ເປັນຫຍັງມະນຸດໃນຍຸກທີ່ສະຫຼາດ ແລະ ທັນສະໄໝຍັງສູ້ລົບ ແລະ ຮຸກຮານກັນຢູ່? ສະບາຍດີທຸກຄົນ, ມື້ນີ້ຂ້ອຍຈະມາສະຫຼຸບເຫດຜົນທີ່ວ່າເປັນຫຍັງມະນຸດໃນຍຸກນີ້ ສະໄໝນີ້ ທີ່ພັດທະນາ ທີ່ທັນສະໄໝ ທີ່ມີເທັກໂນໂລຢີກ້າວໜ້າ ແຕ່ວ່າຍັງມີການສູ້ຮົບກັນຢູ່. ປັດຈຸບັນນີ້ເຮົາຢູ່ໃນໂລກທີ່ເທັກໂນໂລຢີກ້າວໜ້າ, ເຮົາມີອິນເຕີເນັດ, ມີປັນຍາປະດິດ ແລະ ການແພດທັນສະໄໝ. ມະນຸດສື່ສານກັນໄດ້ຢ່າງອິດສະຫຼະພາບ, ສາມາດອ່ານສົ່ງຂໍ້ຄວາມກັນໄດ້ໃນ 1 ວິນາທີ, ສາມາດສົ່ງອີເມວ, ສົ່ງຈົດໝາຍທາງອອນລາຍໄປອີກຊີກໂລກໄດ້ເນາະ. ມະນຸດໃນຍຸກນີ້ສະຫຼາດກວ່າທີ່ເຄີຍເປັນມາບໍ່? ເຈົ້າຄິດວ່າເປັນອັນນັ້ນບໍ່? ແຕ່ຄຳຖາມຄື ເປັນຫຍັງປະເທດຕ່າງໆຍັງເຮັດສົງຄາມກັນຢູ່? ເປັນຫຍັງຍັງມີການຮຸກຮານປະເທດອື່ນ? ໃນເມື່ອມະນຸດສະຫຼາດຂຶ້ນແລ້ວ, ເຮົາໜ້າຈະຮູ້ດີວ່າອັນນີ້ມັນບໍ່ແມ່ນທາງທີ່ດີ, ແມ່ນບໍ່? ມື້ນີ້ຂ້ອຍກໍເລີຍຢາກຊວນທຸກຄົນມາຫາຄຳຕອບໄປນຳກັນເນາະ. ຂ້ອຍມີປະມານສີ່ຫ້າປະເດັນນຳກັນເນາະ. ອັນທີໜຶ່ງ, ສະຫຼາດຂຶ້ນ ຫຼືວ່າມີປັນຍາຫຼາຍຂຶ້ນ, ອັນນີ້ແທ້ຫຼືບໍ່? ກ່ອນອື່ນເຮົາຕ້ອງແຍກໃຫ້ອອກກ່ອນວ່າ ຄວາມສະຫຼາດກັບປັນຍາມັນບໍ່ແມ່ນອັນດຽວກັນເດີ. ມະນຸດອາດສະຫຼາດພໍທີ່ຈະສ້າງອາວຸດຮ້າຍແຮງ, ແຕ່ປັນຍາຄືການຮູ້ວ່າບໍ່ຄວນໃຊ້ມັນເມື່ອໃດເນາະ. ໃນອະດີດມະນຸດກໍສະຫຼາດຄືກັນ, ບໍ່ແມ່ນວ່າມະນຸດໃນອະດີດບໍ່ສະຫຼາດເນາະ. ພວກເຂົາສ້າງພີລະມິດ, ສ້າງເມືອງໃຫຍ່ ແລະ ມີອາລະຍະທຳທີ່ຊັບຊ້ອນ, ແຕ່ພວກເຂົາຍັງເຮັດສົງຄາມຄືກັນ, ຍັງເຮັດສົງຄາມຢູ່. ດັ່ງນັ້ນ, ບັນຫາມັນບໍ່ແມ່ນວ່າມະນຸດບໍ່ສະຫຼາດ, ແຕ່ຄືເຮົາໃຊ້ຄວາມສະຫຼາດນັ້ນໄປໃນທິດທາງໃດເນາະ. ສ່ວນທີສອງ, ອຳນາດ, ຄວາມຢ້ານ ແລະ ການຄວບຄຸມ. ໜຶ່ງໃນສາເຫດຫຼັກຂອງສົງຄາມຄືອຳນາດ, ອຳນາດເໜືອດິນແດນ, ຊັບພະຍາກອນ, ຜູ້ຄົນ, ອິດທິພົນທາງການເມືອງ. ເມື່ອຜູ້ນຳຮູ້ສຶກວ່າປະເທດຂອງຕົນເອງກຳລັງຖືກຄຸກຄາມ, ບໍ່ວ່າຈະທາງເສດຖະກິດ, ການເມືອງ ຫຼື ການທະຫານ, ຄວາມຢ້ານກໍເກີດຂຶ້ນເນາະ. ຄວາມຢ້ານມັກເຮັດໃຫ້ໄປສູ່ຄວາມຮຸນແຮງ. ຫຼາຍສົງຄາມບໍ່ເຄີຍເລີ່ມຈາກຄວາມກຽດຊັງເນາະ, ແຕ່ເລີ່ມຈາກຄວາມຄິດວ່າຖ້າເຮົາບໍ່ລົງມືເຮັດກ່ອນ, ເຮົາຈະອ່ອນແອ. ອັນນີ້ກໍຄືຄວາມຢ້ານ. ສ່ວນທີສາມ, ຕົວຢ່າງໃນໂລກປັດຈຸບັນນີ້. ເຖິງແມ່ນວ່າໃນປັດຈຸບັນສົງຄາມຈຳນວນຫຼາຍຍັງກ່ຽວຂ້ອງກັບຊັບພະຍາກອນທຳມະຊາດ, ທຳເລທາງຍຸດທະສາດ, ອິດທິພົນທາງການເມືອງ, ອຸດົມການ, ຫຼາຍປະເທດອ້າງເຫດຜົນເລື່ອງຄວາມໝັ້ນຄົງ, ການປົກຄອງປະເທດ, ການປົກປ້ອງປະຊາຊົນ, ສິດໃນປະຫວັດສາດ. ແຕ່ເບື້ອງຕົ້ນຄຳເຫຼົ່ານັ້ນມັກມີຜົນປະໂຫຍດຊ້ອນຢູ່. ຢ່າງເຊັ່ນຕົວຢ່າງ, ປະທານາທິບໍດີສະຫະລັດອາເມລິກາອ້າງວ່າຕົນເອງຢາກໄດ້ກຣີນແລນ ເພາະວ່າມັນເປັນຍຸດທະສາດທີ່ສຳຄັນ, ບໍ່ຢາກໃຫ້ຣັດເຊຍກັບຈີນຮຸກຮານ ຫຼືວ່າເຂົ້າມາມີອິດທິພົນທາງທະເລທາງນັ້ນເນາະ. ເຫັນບໍ່? ປະເທດກຣີນແລນກໍເລີຍຕົກເປັນເຫຍື່ອຂອງສະຫະລັດອາເມລິກາ. ຖ້າເຂົາຈິງຈັງເດ້ ເພາະວ່າຂ່າວໃນ 2-3 ອາທິດທີ່ແລ້ວນີ້ ປະທານາທິບໍດີສະຫະລັດອາເມລິກາ ລາວຍັງເວົ້າອີກເທື່ອໜຶ່ງວ່າແນວໃດກໍຈະເອົາກຣີນແລນມາເປັນຂອງສະຫະລັດໃຫ້ໄດ້ ເພື່ອຄວາມໝັ້ນຄົງວ່າຊັ້ນ, ບໍ່ແມ່ນເພື່ອຊັບພະຍາກອນທາງທຳມະຊາດເນາະ. ເທັກໂນໂລຢີບໍ່ໄດ້ເຮັດໃຫ້ຄວາມໂລບຫາຍໄປ, ແຕ່ມັນເຮັດໃຫ້ຄວາມໂລບມີປະສິດທິພາບຫຼາຍຂຶ້ນ. ເປັນຫຍັງຈຶ່ງວ່າແນວນັ້ນ? ເມື່ອຄົນມີຄວາມສະຫຼາດຂຶ້ນໄປ, ເຂົາຈະຮູ້ວ່າເຮັດຫຍັງແລ້ວຄົນຈະເບິ່ງວ່າມັນຜິດ, ເຮັດຫຍັງແລ້ວຄົນຈະເຫັນວ່າມັນຖືກຕ້ອງ. ເຂົາກໍເລີຍພະຍາຍາມໃຊ້ຄວາມສະຫຼາດທີ່ຈະຫາຜົນປະໂຫຍດຈາກສິ່ງໃດສິ່ງໜຶ່ງມາຊັບພອດຄວາມໂລບຂອງຕົວເອງເນາະ, ເພື່ອໃຫ້ຕົວເອງໄດ້ມາຊຶ່ງສິ່ງນັ້ນເນາະ. ສ່ວນທີສີ່, ຈິດຕະວິທະຍາຂອງມະນຸດບໍ່ເຄີຍປ່ຽນແປງ. ຄວາມຈິງທີ່ໜ້າເຈັບປວດກໍຄື ຈິດໃຈມະນຸດພັດທະນາບໍ່ທັນເທັກໂນໂລຢີ. ເຮົາຍັງມີອັດຕາ ຫຼືວ່າອີໂກ, ຄວາມພູມໃຈ pride ແລະ ການແບ່ງຝ່າຍ, ຄວາມຄິດແບບພວກເຮົາ ແລະ ພວກເຂົາ ຫຼືວ່າ us vs them mentality. ຕັ້ງແຕ່ເຮົາເກີດມາແລ້ວ ເຮົາກໍຈະຖືກສອນໃຫ້ແບ່ງແຍກແລ້ວເນາະ ວ່າປະເທດອັນນີ້ປະເທດຂອງພວກເຮົາ, ຄວາມເຊື່ອຂອງພວກເຮົາ, ວັດທະນະທຳຂອງພວກເຮົາ, ຝ່າຍຂອງພວກເຮົາ. ເມື່ອຜູ້ນຳໃຊ້ຄວາມຄິດແບບນີ້, ຄົນຈຳນວນຫຼາຍກໍຈະຖືກຊັກນຳໃຫ້ເຊື່ອວ່າສົງຄາມຄືສິ່ງຈຳເປັນເນາະ ເພື່ອຄວາມໝັ້ນຄົງ. ອັນນີ້ສຳຄັນ. ແມ່ນແທ້ວ່າເຮົາຄວນທີ່ຈະສູ້ປົກປ້ອງເພື່ອປະເທດຂອງຕົວເອງເນາະ, ບ້ານເມືອງຂອງຕົວເອງ. ແຕ່ວ່າຄົນທີ່ອອກຄຳຄິດຄຳເຫັນເພື່ອຈະອອກໄປຍຶດເອົາປະເທດອື່ນນັ້ນ ແນວໃດມັນກະຍັງຜິດຢູ່ດີເນາະ. ຄືຣັດເຊຍພະຍາຍາມສູ້ເອົາດິນແດນຂອງຢູເຄຣນ, ຈີນພະຍາຍາມທີ່ຈະຍຶດເອົາໄຕ້ຫວັນໃຫ້ເປັນສ່ວນໜຶ່ງຂອງປະເທດ, ສະຫະລັດອາເມລິກາພະຍາຍາມຈະເອົາກຣີນແລນ. ເປັນຫຍັງຈຶ່ງເຮັດແນວນັ້ນ? ເຂົາກໍມີປະເທດຂອງຕົວເອງຢູ່ດີໆເນາະ. ຄັນຖ້າວ່າມີບັນຫາກັນເລື່ອງຊາຍແດນ ເລື່ອງອັນນີ້ອັນນັ້ນ ອັນນັ້ນພໍເຂົ້າໃຈຢູ່ເນາະວ່າເຂົາຕໍ່ສູ້ເພື່ອດິນແດນຂອງຕົວເອງ. ແຕ່ວ່າບາງປະເທດນີ້ ເຊັ່ນອາເມລິການີ້ເຫັນຊັດເຈນເລີຍ, ຕັ້ງໃຈຈະເອົາກຣີນແລນໃຫ້ໄດ້ເລີຍ. ຂໍ້ທີຫ້າ ສື່ ຫຼື ຂໍ້ມູນຂ່າວສານ. ອັນນີ້ໜັກ. ເຮົາຢູ່ໃນຍຸກຂໍ້ມູນຂ່າວສານ, ແຕ່ກໍເປັນຍຸກຂອງຂໍ້ມູນທີ່ບິດເບືອນຄືກັນເນາະ. ການສື່ສານສາມາດສ້າງພາບລັກຂອງສັດຕູໄດ້, ເລືອກນຳສະເໜີຄວາມຈິງບາງສ່ວນ, ຊີ້ນຳຄວາມຄິດຂອງສັງຄົມ. ຜູ້ຄົນມັກບໍ່ເຫັນພາບທັງໝົດ, ແຕ່ເຫັນສະເພາະສິ່ງທີ່ຖືກເລືອກມາໃຫ້ເຫັນເນາະ. ສະຫຼຸບ, ເຫດຜົນທີ່ມະນຸດຍັງສູ້ລົບກັນຢູ່ຄື ໜຶ່ງ ຄວາມຢ້ານທີ່ຍັງມີຢູ່, ອຳນາດຍັງສຳຄັນ, ອັດຕາຍັງຄວບຄຸມການຕັດສິນໃຈ ແລະ ປັນຍາຍັງຕາມບໍ່ທັນຄວາມສະຫຼາດ. ຄຳຖາມທີ່ແທ້ຈິງບໍ່ແມ່ນເປັນຫຍັງສົງຄາມຍັງເກີດຂຶ້ນ, ແຕ່ຄືມື້ໃດມະນຸດຈະເລືອກປັນຍາແທນອຳນາດເນາະ. ຂອບໃຈຫຼາຍໆທີ່ຮັບເບິ່ງຮັບຊົມ, ແລ້ວພົບກັນໃນຄລິບຕໍ່ໄປ. ບາຍບາຍ.